ບ້ານສວນລຸງສີ ເສດພໍພຽງ ອາກາດຍາມແລງ. ອອກດົກດົກ ຫຼັງຈາກຕັດຫຍ້າ. ດົກຂອງໝາກນາວ ໝາກນັດ ມີຫຼາກຫຼາຍ. ໂຊນເບື້ອງນີ້ຈະເປັນຜັກສວນຄົວແດ່ເນາະ ປະສົມກັນ. ເອົາເດີ ດົກໝາກນາວ ໝາກນາວສີ ໂຄດດົກ ດົກແຮງ. ໜໍ່ຂ່າ ໜໍ່ຂ່າຫຼາຍ ກ້ວຍ. ພ້າວ ຫຍ້າຫວ່ານອິດສະຣາແອວ. ໂອ້ ແຮ່ງຕັດແຮ່ງອອກ ນີ້ ມັນຈະເປັນອ້ອຍເພັດນ້ຳເຜິ້ງ. ໃຜສົນໃຈກະທັກມາ ແນວພັນຫຍ້າຫວ່ານເນາະ ຕົ້ນກະທັນ. ຕົ້ນໝາກພ້າວ. ເປັນສວນໄຜ່. ແຖວນີ້ຈະເປັນໝາກນັດ ໝາກພ້າວ ນ້ຳຫອມ ຕົ້ນເຕ້ຍ ງາມ. ໝາກຫຸ່ງຕົ້ນເຕ້ຍນະ ພັນຮອນແລນ ນີ້ພັນຮອນແລນ ໝາກຫຸ່ງຕົ້ນເຕ້ຍເດີພີ່ນ້ອງເດີ. ນີ້ ສູງກໍມີ ຕົ້ນເຕ້ຍກໍມີ. ອັນນີ້ໝາກຫຸ່ງບ້ານເຮົາ ພື້ນບ້ານ. ພ້າວ. ອັນນີ້ແຂກນວນ ຕົ້ນເຕ້ຍນະ ຍັງບໍ່ຮອດແມັດພີ່ນ້ອງ. ໝາກພ້າວໄຜ່. ເອົາໄປປີໜຶ່ງ ຕົ້ນກ້ວຍນ້ຳວ້າ ຕົ້ນໜຶ່ງນີ້ເອົາລົງໃໝ່ນະ. ຈະເປັນສວນໄຜ່ພີ່ນ້ອງ. ສວນໄຜ່ເດີ ໄຜ່ລ້ຽງນ້ອງ ໄຜ່ລ້ຽງນ້ອງ ນ້ອງກຳລັງອອກມາ ເປັນໄຜ່ກິມຊຸມ ນີ້ ໜໍ່ແທງອອກມາ ກິມຊຸມ ໄຜ່ລ້ຽງນ້ອງ. ໂຊນເມືອງນີ້ຈະເປັນສວນໄຜ່. ສວນໄຜ່. ອັນນີ້ໄຜ່ສາງມົ້ນ. ບັນຍາກາດບ້ານສວນພີ່ນ້ອງ. ເອົາ ຜູ້ໃດມັກກະເສດເນາະ ມັກບໍ່ມັກກະຢ່າລືມກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ລຸງສີ. ຂໍຂອບໃຈສຳລັບທ່ານຜູ້ຊົມທັງຫຼາຍ.